ມອບຮັບໜ້າທີ່ລະຫວ່າງຫົວໜ້າອົງການກາແດງແຂວງຜົ້ງສາລີຜູ້ເກົ່າ ແລະ ຜູ້ໃໝ່. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 2 ມິຖຸນາ ປີ 2025 ໂດຍການເຂົ້າຮ່ວມເປັນປະທານຂອງທ່ານ ບຸນທະວີ ສໍສຸກັນ ກຳມະການປະຈຳພັກແຂວງ, ປະທານກວດກາພັກແຂວງ, ມີທ່ານນາງ ບົວໄຄ ແກ້ວວິພາກອນ ຫົວໜ້າອົງການກາແດງແຂວງຜູ້ເກົ່າ ແລະ ທ່ານ ຄຳເປືອງ ເມືອງໄຊ ຫົວໜ້າອົງການກາແດງແຂວງຜູ້ໃໝ່. ມີບັນດາທ່ານຫົວໜ້າຂະແໜງ, ຮອງຂະແໜງ ຕະຫຼອດຮອດພະນັກງານລັດຖະກອນພາຍໃນອົງການກາແດງເຂົ້າຮ່ວມ. ໃນພິທີ ຄະນະຈັດຕັ້ງພິທີໄດ້ສະເໜີຈຸດປະສົງ. ຈາກນັ້ນ ທ່ານນາງ ບົວໄຄ ແກ້ວວິພາກອນ ຫົວໜ້າອົງການກາແດງແຂວງຜູ້ເກົ່າ ກໍໄດ້ຂຶ້ນລາຍງານສະພາບລວມ ເປັນຕົ້ນແມ່ນ ໂຄງປະກອບກົງຈັກການຈັດຕັ້ງ, ສະຫຼຸບການຈັດຕັ້ງປະຕິບັດຊີ້ນຳນຳພາໃນຕະຫຼອດໄລຍະທີ່ຜ່ານມາ, ຊຶ່ງໃນນີ້ທ່ານໄດ້ຍົກໃຫ້ເຫັນຜົນງານຈຸດດີຈຸດອ່ອນ ແລະ ທິດທາງປັບປຸງແກ້ໄຂໃນຕໍ່ໜ້າ. ຈາກນັ້ນກໍໄດ້ພ້ອມກັນເຊັນບົດບັນທຶກມອບຮັບວຽກລະຫວ່າງຫົວໜ້າອົງການກາແດງແຂວງຜົ້ງສາລີຜູ້ເກົ່າ ແລະ ຜູ້ໃໝ່ຢ່າງເປັນທາງການ, ໂດຍສ່ອງໜ້າຈາກທ່ານ ບຸນທະວີ ສໍສຸກັນ ກຳມະການປະຈຳພັກແຂວງ, ປະທານກວດກາພັກແຂວງ ພ້ອມຄະນະ ແລະ ພະນັກງານລັດຖະກອນພາຍໃນອົງການກາແດງແຂວງ ເຂົ້າຮ່ວມເປັນສັກຂີພະຍານ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ປະທານພິທີໄດ້ມີຄຳເຫັນ ແລະ ໂອ້ລົມຕໍ່ພິທີ. ກ່ອນອື່ນ, ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຫົວໜ້າຜູ້ເກົ່າ ທີ່ໄດ້ອຸທິດເຫື່ອແຮງເພື່ອສະຕິປັນຍາ ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດວຽກງານອົງການກາແດງແຂວງໃນຕະຫຼອດໄລຍະທີ່ຜ່ານມາ. ພ້ອມນີ້ກໍຍັງໄດ້ຮຽກຮ້ອງໃຫ້ຫົວໜ້າອົງການກາແດງແຂວງຜູ້ໃໝ່ ຈົ່ງສືບຕໍ່ເຄື່ອນໄຫວຈັດຕັ້ງປະຕິບັດວຽກງານອົງການກາແດງແຂວງໃຫ້ມີປະສິດທິພາບ ແລະ ປະສິດທິຜົນສູງ.